ເຮົາມາທົດລອງເນາະ ວິທີສ້າງແບບຟອມສອບຖາມຈາກ Google Form ເນາະ. ໃນຕອນນີ້ແມ່ນເຮົາມາຮອດວ່າໃນຂັ້ນຕອນທີ່ວ່າເຮົາເຂົ້າອີເມວມາແລ້ວເນາະ. ດັ່ງນັ້ນ ຄັນເຮົາໃນອີເມວ ລັອກອິນເຂົ້າອີເມວແລ້ວ ສັງເກດມັນຈະມີຈຸດຢູ່ບ່ອນນີ້ເນາະ. ຖ້າເຮົາເຂົ້າໃນອີເມວ ສົມມຸດ ຖ້າພວກທ່ານລັອກອິນເຂົ້າອີເມວ ຕົວຢ່າງເດີ ລັອກອິນເຂົ້າອີເມວ ໂອເຄ. ຕອນນີ້ເຮົາລັອກອິນເຂົ້າ Gmail ເນາະ. ໂອເຄ ເມື່ອເຂົ້າມາຢູ່ໃນ Gmail ສົມບູນແລ້ວຂອງເຮົາ ຕອນນີ້ເຮົາຈະໄປທີ່ Google Form ເນາະ. ແຕ່ Google Form ເຮົາຈະໄປຫາມັນໄດ້ໃດ? ໃຫ້ເບິ່ງເກົ້າເມັດຢູ່ຂ້າງໆນີ້ເນາະ. ອັນນີ້ຄືແມ່ນແອັບພລິເຄຊັນ ຫຼືວ່າເຄື່ອງມືທີ່ເຮົາຈະໃຊ້ໃນການເຮັດວຽກຕ່າງໆເນາະ ເຊິ່ງຢູ່ໃນລະບົບຄລາວເນາະ ທີ່ເປັນ Virtual Server ທີ່ລະບົບອອນລາຍ. ຖ້າອິນເຕີເນັດເຮົາໄວ ມັນກໍໄວ, ອິນເຕີເນັດເຮົາຊ້າ ມັນກໍຊ້າເນາະ. ຢູ່ໃນນີ້ມັນຈະມີອີ່ຫຍັງແດ່? ນີ້ເຕັມ. ອັນນີ້ເຂົາເອີ້ນວ່າເຄື່ອງມືແອັບພລິເຄຊັນຂອງ Google ເນາະ. ມີ Drive ອັນນີ້ສຳລັບເກັບຂໍ້ມູນ, ມີອີເມວເນາະ, ມີອັນນີ້ ເຂົາເອີ້ນວ່າຂໍ້ມູນກ່ຽວກັບອີເມວຂອງເຮົາ. Gemini Gemini ຄື AI ໄວ້ຊ່ວຍຕອບຄຳຖາມ ຕອບຕ່າງໆ, ກໍມີແຜນທີ່ໃນ Google Map, Google Search ກໍໃຊ້ຊອກຫາຂໍ້ມູນ. ອັນນີ້ກໍແມ່ນ Google Photo ໃຊ້ບ່ອນເກັບຮູບພາບຫັ້ນແຫຼະ. ຖ້າຜູ້ໃດໄດ້ໃຊ້ໂທລະສັບບາງລຸ້ນທີ່ວ່າ ເຊັ່ນວ່າ Samsung Apple ແມ່ນຈະໃຊ້ Google Photo ມັນຈະໂອໂຕ້ເຂົ້າມາຢູ່ນີ້ເອງ. News ກໍແມ່ນຂ່າວເນາະ. ແຕ່ວ່າໂຕທີ່ເຮົາຈະໃຊ້ປະຈຳ ທີ່ເຮົາໃຊ້ນີ້ມີຫຍັງແດ່? ເຮົາຈະມີ ເຫັນບໍ່ວ່າມີ Google Meet ມີ Google Translate ເນາະ, ມີເຮັດວິດີໂອ, ອັນນີ້ Excel ຢູ່ໃນອອນລາຍເນາະ. ກໍລະນີເຮົາບໍ່ມີໂປຣແກຣມ Excel ເຮົາຢາກເຮັດແບບອອນລາຍ ເຮົາກໍສາມາດໃຊ້ Google Sheet ນີ້ແທນເນາະ. ອັນນີ້ Doc Doc ກໍແທນຄ້າຍໆຄື Word, Slide ນີ້ຄ້າຍໆຄື PowerPoint. ສຳລັບ Google One ນີ້ Google One ນີ້ແມ່ນໃຊ້ສຳລັບຊື້ເນື້ອທີ່ເນາະ, ຊື້ເນື້ອທີ່. ຕົວຢ່າງເຮົາໄດ້ມາໃນມາດຕະຖານສະມາຊິກ Google ນີ້ ກໍເຮົາຈະໄດ້ຢູ່ປະມານ 15 ກິກ, ແຕ່ຂອງຂ້າພະເຈົ້າຊື້ຕື່ມໃຫ້ມັນເປັນ 100 ກິກເນາະ, ຕ້ອງຈ່າຍເງິນຜ່ານ Google One. Shopping ນີ້ ອັນມີຮ້ານຄ້າອອນລາຍ ແລ້ວກະ Play Store ທຸກຄົນຮູ້ລະ, ຢາກໄດ້ແອັບ ຢາກໄດ້ແອັບອີ່ຫຍັງຢູ່ໃນ Google ເຮົາກະໂດຍທີ່ວ່າຜ່ານ Google Store ເນາະ ໄປໂຫຼດມາ. ອັນນີ້ Finance ບໍ່ເຄີຍໃຊ້, Keep ກໍບໍ່ເຄີຍໃຊ້, My Ad Center ກໍຍັງບໍ່ເຄີຍໃຊ້, ແຕ່ວ່າ Google Classroom ເຄີຍໃຊ້ດູຢູ່. ແຊັດນີ້ເຮົາກໍແຊັດໄດ້ຄືໂທລະສັບທົ່ວໄປ. ຖ້າກໍລະນີວ່າໝູ່ເຮົາກໍມີ Google ຄືກັນ, ແທນທີ່ເຮົາຊິລົມກັນ ເຮົາກໍລົມກັນຜ່ານແຊັດແບບນີ້ກໍໄດ້. ອັນນີ້ Google Earth ໄດ້ໃຊ້ສຳລັບເບິ່ງເນາະ. ອັນນີ້ບັນດາໂຄສະນາຕ່າງໆ. ບັດນີ້ຟອມເຮົາຢູ່ໃສ ເຫັນບໍ່ພວກທ່ານ? ອັນນີ້ແມ່ນບຸກ ແມ່ນເຮົາຈະເກັບ ມີຄອນແທັກເນາະ ກັບບຸກ. ອັນນີ້ວ່າມັນຄ້າຍໆປຶ້ມໂນ້ດເຮົານີ້ແຫຼະ, ປຶ້ມບັນທຶກເອົາໄວ້ເຮັດກິດຈະກຳ ເຮົາຈະເຮັດຫຍັງແດ່ເນາະ, ການຊື້ຂາຍ ແລ້ວກໍຄອນແທັກເບີ ທີ່ວ່າຖ້າເຮົາເອົາ Google ເຂົ້າຜູກກັບໂທລະສັບເຮົາ, ບັນດາລາຍຊື່ເນາະ ລາຍຊື່ຂອງທີ່ເຮົາບັນທຶກໄວ້ໂທລະສັບ ມັນຈະເກັບໄວ້ໃນ Google. ເວລາເຮົາປ່ຽນໂທລະສັບແລ້ວເອົາອີເມວໂຕນັ້ນໄປໃສ່ໂທລະສັບໜ່ວຍໃໝ່, ຊື່ທີ່ເຮົາເກັບໄວ້ໃນໂທລະສັບໜ່ວຍເກົ່າ ມັນກໍຈະມາກັບມາຢູ່ໂທລະສັບໜ່ວຍໃໝ່ໄດ້. ນີ້ໂຕທີ່ເຮົາ ພະເອກຂອງເຮົາມື້ນີ້ ເຮົາຈະເວົ້າແມ່ນຫຍັງ? ມັນຄື Google Form ເນາະ, ໂຕສີມ່ວງນີ້ຄືຂຽນຟອມນີ້ເນາະ. ແຕ່ລະຄົນໜ້າຕາຂອງໂຕແອັບພລິເຄຊັນນີ້ຈະບໍ່ຄືກັນເນາະ, ໜ້າໂຕະຂອງມັນ. ອັນນີ້ໜ້າໂຕະຂອງຂ້າພະເຈົ້າຈະເປັນແບບນີ້ເນາະ. ດັ່ງນັ້ນການສ້າງຟອມ ເຮົາເລີ່ມຈາກເຂົ້າມາທີ່ Google Form, ຄລິກໃສ່ Google Form. ຕອນນີ້ເຮົາເຂົ້າຜ່ານອີເມວເນາະ, ເຂົ້າຜ່ານອີເມວ. ຈື່ໄວ້ວ່າ Google Form ນີ້ເຂົ້າທາງໃດເນາະ. ກັບມາຄືນນີ້ ເຮົາເຂົ້າມາ ມາທີ່ເກົ້າເມັດນີ້ເນາະ ແລ້ວໝູນຫາ. ຄັນຈື່ບໍ່ໄດ້ໃຫ້ເບິ່ງສີມ່ວງ ແລ້ວມີສາມແມ່ນໆ. ອັນນີ້ຄືສັນຍະລັກຂອງ Google Form. ບັດນີ້ເຮົາມາເບິ່ງວ່າ ນີ້ ເມື່ອເຂົ້າສູ່ໜ້າຕາ Google Form ອັນນີ້ຄືຟອມທີ່ຂ້າພະເຈົ້າໄດ້ສ້າງມາແລ້ວເນາະ. ບັດນີ້ກໍລະນີວ່າທ່ານຈະສ້າງໃໝ່ ມັນຈະມີສອງແບບ. ທີໜຶ່ງຄືຫົວທີ່ຄຳສັ່ງ, ອັນນີ້ວ່າເຮົາມາເຂົ້າໄປສູ່ ອັນນີ້ຄືພາກສ່ວນທີ່ເປັນ Google Form ທີ່ເກັບຢູ່ໃນ Drive ເຮົາ. ຕໍ່ມານີ້ກໍຄືຮູບແບບເທັມເພລດນະ ວ່າກໍລະນີພວກທ່ານຄິດຫຍັງບໍ່ອອກນະ ບໍ່ຢາກເຮັດ ບໍ່ຢາກມາຄິດເອງນະ ເອົາດີໄຊທີ່ເຂົາມີຢູ່ແລ້ວ, ມີແຕ່ເຮົາກໍຕື່ມຟອມ ຕື່ມເນື້ອໃນຂອງເຮົາໃສ່ເອງຕາມຮູບແບບຂອງມັນ. ແຕ່ສົມມຸດວ່າບໍ່ມັກນະ ເຮົາຢາກສ້າງເອງ ເຮົາກໍໃສ່ກົດວ່າ blank form. ຕົວຢ່າງວ່າ blank form ເຮົາຊິສ້າງ ຍົກຕົວຢ່າງງ່າຍໆຈັ່ງຊີ້ເນາະ, ເຮົາຊິສ້າງຟອມໃໝ່ ເຮົາກໍກົດ add ນະ, ມັນກໍຈະມີການສ້າງຟອມໃໝ່ຂຶ້ນມາ. ໂອເຄ ຕອນນີ້ເຮົາມີມາຢູ່ທີ່ໜ້າຟອມແລ້ວ ທີ່ເຮົາຈະເຮັດ. ດັ່ງນັ້ນ ອັນທຳອິດກ່ອນໝູ່ນະ ມີ ໜຶ່ງ ເຮົາຈະປ່ຽນຊື່ຟອມບໍ່? ຄັນຊິປ່ຽນຊື່ ເຮົາກໍໃສ່ຈັ່ງຊີ້. ອັນນີ້ມັນໄດ້ທັງພາສາລາວ ພາສາອັງກິດເນາະ ເຮົາກໍໃສ່ວ່າ ແບບຟອມເນາະ ທົດສອບ ຝຶກ.